ສະບາຍດີບັນດາທ່ານນັກສຳມະນາກອນທາງໄກທຸກໆທ່ານທີ່ນັບຖື ແລະ ຮັກແພງ. ມື້ນີ້ຂ້າພະເຈົ້າຈະມານຳສະເໜີການບັນຊີກ່ຽວກັບການຊື້, ການຂາຍ ແລະ ການຊຳລະສະສາງ ຕາມຮູບແບບໃໝ່ທີ່ຖືກຮັບຮອງເອົາໃນປີ 2020 ຫຼືວ່າຢູ່ໃນວັນທີ 4 ເດືອນກຸມພາ 2020 ຫັ້ນ. ສະເໜີບັນດາທ່ານກະກຽມເອກະສານຫັ້ນແຫຼະ, ໂດຍສະເພາະເອກະສານທີ່ຂ້າພະເຈົ້າສົ່ງໄປແລ້ວ ເພື່ອໃຫ້ປິ່ນອອກມາເພື່ອຕິດຕາມ, ເພາະມີບາງອັນຈະໄດ້ຈົດໃສ່ຕື່ມເນາະ. ພ້ອມດຽວກັນນັ້ນ, ຕຽມອັນທີສອງກໍແມ່ນໃຫ້ຕຽມຜັງບັນຊີຫັ້ນແຫຼະເນາະ, ເພື່ອມາເບິ່ງເລກໝາຍບັນຊີວ່າມັນຖືກຕ້ອງບໍ່ເນາະ, ຕິດຕາມໄປນຳກັນ. ຢູ່ໃນຂໍ້ນີ້ຈະສະເໜີຢູ່ສີ່ບັນຫາຫຼັກ. ໜຶ່ງລະແມ່ນການບັນທຶກບັນຊີກ່ຽວກັບການຊື້ ແລະ ການຂາຍ. ສອງ ການຊຳລະສະສາງການຊື້ ແລະ ການຂາຍ. ສາມ ການມອບສິດໃບຢັ້ງຢືນການຄ້າຕ້ອງຮັບໃຫ້ບຸກຄົນທີສາມ ແລະ ສີ່ ການສະສາງບັນດາໃບຢັ້ງຢືນການຄ້າເນາະ. ກະທັງໝົດກະແມ່ນສຳລັບວິສາຫະກິດທີ່ບໍ່ຮັບໃຊ້ຜົນປະໂຫຍດສາທາລະນະ ຂະໜາດໃຫຍ່, ຂະໜາດນ້ອຍ ແລະ ກາງເນາະ. ຂ້າພະເຈົ້າຈະເຂົ້າຫາເອກະສານເລີຍ. ໜຶ່ງ ການບັນທຶກບັນຊີການຊື້ ແລະ ການຂາຍ. ເອກະສານຢັ້ງຢືນສຳລັບໃຊ້ເປັນຫຼັກຖານໃນການບັນທຶກບັນຊີລະຫວ່າງຝ່າຍຊື້ກັບຝ່າຍຂາຍ ກະແມ່ນຕ້ອງອີງໃສ່ໃບເກັບເງິນຫັ້ນແຫຼະນະ. ໃບເກັບເງິນດັ່ງກ່າວນີ້ ຢ່າລືມວ່າແມ່ນຜູ້ຂາຍເປັນຜູ້ສ້າງເນາະ, ເປັນຜູ້ສ້າງຂຶ້ນໃນຂະນະທີ່ຂາຍສິນຄ້ານັ້ນ. ໃນນັ້ນຕ້ອງໄດ້ຈຳແນກໃຫ້ເຫັນບັນດາລາຍລະອຽດທີ່ຜູ້ຂາຍໄດ້ຮັບ ແລະ ຜູ້ຊື້ຕ້ອງໄດ້ຈ່າຍດັ່ງນີ້ວ່າຊັ້ນເນາະ, ເຊັ່ນ ລາຄາສິນຄ້າ, ສ່ວນຫຼຸດການຄ້າ ຖ້າມີ ກະບໍ່ອີ່ຫຼີກະບໍ່ໄດ້ມີດອກວ່າຊັ້ນເນາະ, ສ່ວນຫຼຸດການເງິນ ກະໃນໃບເກັບເງິນເບື້ອງຕົ້ນນີ້ ບໍ່ອີ່ຫຼີແທ້ກະບໍ່ມີ, ຈະໄປມີພຸ້ນແຫຼະ ຂັ້ນຕອນທີສອງ, ຂັ້ນຕອນຢູ່ບ່ອນວ່າ ເຈົ້າຕິດໜີ້ຂ້ອຍ, ຂ້ອຍໃຫ້ເຈົ້າຕິດໜີ້ເຈົ້າ 1 ເດືອນ, ຄັນເຈົ້າມາຊຳລະກ່ອນນະ ຈະຫຼຸດໃຫ້ຕື່ມອີກ ຄັນເຈົ້າມາຊຳລະກ່ອນ. ອັນນັ້ນເພິ່ນວ່າສ່ວນຫຼຸດການເງິນ, ແຕ່ອັນນີ້ອາຈານໄດ້ເອົາຍົກຂຶ້ນມາຢູ່ໃນເຄສ ຢູ່ໃນການຄິດໄລ່ ກະແມ່ນລົງບັນຊີຕາມຫັ້ນ. ພ້ອມດຽວກັນນັ້ນ ກະສະແດງໃຫ້ເຫັນອາກອນມູນຄ່າເພີ່ມເນາະ ແລ້ວກະສ່ວນເພີ່ມຄ່າຂົນສົ່ງຖ້າມີເນາະ, ຖ້າມັນມີວ່າຊັ້ນເນາະ. ແລ້ວກໍຂໍ້ຄວນເອົາໃຈໃສ່ທີ່ສຸດເນາະ, ສະເພາະໃບແຈ້ງລາຄາທີ່ຜູ້ຂາຍສົ່ງໄປໃຫ້ເບິ່ງຫັ້ນນະ ຫ້າມເດັດຂາດບໍ່ໃຫ້ເອົາມາເປັນຫຼັກຖານໃນການບັນທຶກບັນຊີກ່ອນ, ອັນນີ້ຖືວ່າຜິດເນາະ. ການບັນທຶກບັນຊີໃນໃບເກັບເງິນຕົວຢ່າງເນາະ, ຕົວຢ່າງທີໜຶ່ງ ວັນທີ 5 ເດືອນ 10 ປີ 2020 ມີການຊື້ຂາຍ, ຊື້ຂາຍຫຍັງບໍ່ທັນຮູ້ວ່າຊັ້ນ ຕົວນີ້ເນາະ. ຢູ່ພາຍໃນປະເທດ, ອີງຕາມໃບເກັບເງິນເລກທີ 005 ລາຄາແມ່ນ 800,000 ກີບ, ໄດ້ມີສ່ວນຫຼຸດການຄ້າ 5 ເປີເຊັນ, ສ່ວນຫຼຸດການເງິນ 2 ເປີເຊັນ, ອາກອນມູນຄ່າເພີ່ມ 10 ເປີເຊັນ ແລະ ຄ່າຂົນສົ່ງ 66,000 ກີບ. ສົມມຸດວ່າຄິດໄລ່ ບັນດາທ່ານກໍຊິເຫັນແລ້ວເນາະ, ອັນນີ້ກໍບັນດາທ່ານກໍຊິຄິດໄລ່ນຳຢູ່ແລ້ວວ່າ ອັນໃດໄລ່ແນວໃດ ເປັນແນວໃດ, ຄິດໄລ່ອອກມາຄືແນວໃດ. ເພາະວ່າບັນດາທ່ານກໍບໍ່ໄດ້ຖາມຄືນເດ້ນະ, ເພາະວ່າຢູ່ໃນເອກະສານມີແລ້ວ, ແຕ່ວ່າບັນດາທ່ານບໍ່ໄດ້ຖາມຄືນວ່າ ໂຕນີ້ເປັນຫຍັງຄ່ອຍໄລ່ແບບນີ້. ຄິດວ່າບັນດາທ່ານຊິເຂົ້າໃຈແລ້ວ, ຍັງແຕ່ລົງບັນຊີ ກໍມີຈຳນວນໜຶ່ງໄດ້ ເວົ້າງ່າຍວ່າ ໄດ້ໂທມາຫາແຫຼະ ຫຼືວ່າແຊັດມາຫາວ່າ ເລກບັນຊີນີ້ຖືກຕ້ອງບໍ່? ຂ້າພະເຈົ້າກໍຍັງບໍ່ທັນໄດ້ຕອບລະອຽດ, ມື້ນີ້ຈະມາຕອບລະອຽດວ່າຊັ້ນເນາະ. ມາເບິ່ງການບັນທຶກຝ່າຍຊື້ ກໍລະນີຊື້ມາຂາຍ, ຝ່າຍຊື້ຊັ້ນເນາະ, ຊື້ມາໄວ້ເພື່ອຂາຍເນາະ, ຈະບັນທຶກບັນຊີຄືແນວໃດ? ຕາມຮູບແບບຟອມປຶ້ມບັນຊີປະຈຳວັນທີ່ບັນດາທ່ານຄຸ້ນເຄີຍຫັ້ນແຫຼະ, ເວົ້າງ່າຍໆເນາະ, ກໍມີຮູບຮ່າງໜ້າຕາຄືແນວນີ້ນະ. ກໍກຳນົດເຂົ້າແລ້ວແຫຼະ ວັນທີ 5 ເດືອນ 10 2020 ເອກະສານເລກທີ 005 ສິນຄ້າໃນສາງ ກະ 137 ເລກບັນຊີວ່າຊັ້ນເນາະ, ຕາມຜັງບັນຊີໃໝ່ຂອງພວກເຮົາຫັ້ນ ຈຳນວນເງິນກະ 826,000 826,000 ກີບ ວ່າຊັ້ນເນາະ 826,000 ກີບ ແລ້ວກະອາກອນມູນຄ່າເພີ່ມ 74,000 ກີບ ໂດຍທີ່ຈະຈົດຢູ່ເບື້ອງໜີ້ໄດ້ເນາະ ແລ້ວກໍມາຈົດເບື້ອງມີ ຕາມຫຼັກການມັນ ເອົາເບື້ອງໜີ້ຂຶ້ນກ່ອນ ແລ້ວຄ່ອຍມາຈົດເບື້ອງມີ. ສ່ວນຫຼຸດການເງິນກໍຖືວ່າເປັນລາຍຮັບຫັ້ນແຫຼະ ເວົ້າງ່າຍໆ ສ່ວນຫຼຸດການຄ້າບໍ່ໄດ້ລົງວ່າຊັ້ນເນາະ ສ່ວນຫຼຸດການຄ້າບໍ່ໄດ້ສະແດງອອກ ມີແຕ່ວ່າລົບອອກເລີຍ ລົບອອກຈາກຕົ້ນທຶນສິນຄ້າເລີຍ. ແລ້ວກໍມີໜີ້ຕ້ອງສົ່ງຄ່າສິນຄ້າ 885,000 ກີບເນາະ ເອີ້ນວ່າຈຳນວນເງິນລວມຕ້ອງຈ່າຍຫັ້ນ ລວມລົງມາກໍຕາມແບບຟອມຫັ້ນແຫຼະ 900,480 ເນາະ ຂຽນຈຳນວນ ອັນ ໜັງສືໃສ່ຕາມນີ້. ອັນນີ້ແມ່ນການບັນທຶກບັນຊີຝ່າຍຊື້ ກໍລະນີຊື້ມາຂາຍ. ຢ່າລືມວ່າການບັນທຶກບັນຊີທຸກໆຄັ້ງຕ້ອງເອົາເບື້ອງໜີ້ຂຶ້ນກ່ອນ. ຄັນເຮົາລົງຄົບເບິດແລ້ວ ມັນກໍຊິດຸ່ນດ່ຽງກັນເນາະ ຄືບັນດາທ່ານເຫັນແລ້ວ ດຸ່ນດ່ຽງກັນ. ຄັນລົງບໍ່ຄົບ ເອົາຈຳນວນເງິນມາບໍ່ຖືກຕ້ອງນີ້ ອີກຢ່າງວ່າເອົາມາຈົດໃສ່ເບື້ອງໜີ້ຂອງບັນຊີ 137 ນີ້ບໍ່ຖືກຕ້ອງນີ້ ຜິດໂລດແລ້ວ ບວກລວມນີ້ບໍ່ຖືກໂລດແລ້ວ ແມ່ນບໍ່ເນາະ? ຕ້ອງໄດ້ເບິ່ງ ຕ້ອງໄດ້ສັງເກດ ອາກອນມູນຄ່າເພີ່ມອອກເທົ່າໃດ ນີ້ໂຕເຮົາຈັບຫຼັກນະ. ແຕ່ວ່າອາກອນມູນຄ່າເພີ່ມຄວນລົງເບື້ອງໃດ ໃຫ້ເຂົ້າໃຈ. ເວລາຊື້ນີ້ຖືວ່າ ເອີ້ນວ່າ ອມພ ທີ່ສາມາດຫັກໄດ້ ກໍຖືວ່າເປັນໜີ້ຕ້ອງຮັບເຮົາ ເປັນຊັບສິນເຮົາ ຊັບສິນເພີ່ມຂຶ້ນລົງບັນຊີຢູ່ເບື້ອງໜີ້ ເຫັນບໍ່ເນາະ? ຕ້ອງໄດ້ເບິ່ງຄືແນວນັ້ນ. ບັດນີ້ຝ່າຍຊື້ເນາະ ກໍລະນີຊື້ມາເພື່ອຜະລິດ ໝາຍຄວາມວ່າເປັນການຊື້ວັດຖຸດິບຫັ້ນແຫຼະ. ໂຕນີ້ກໍປ່ຽນ ບໍ່ໄດ້ປ່ຽນຫຍັງຫຼາຍເນາະ ປ່ຽນຕັ້ງແຕ່ 137 ມາເປັນ 1311 ເທົ່ານັ້ນ ໂຕນີ້ເນາະ ປ່ຽນ 137 ມາເປັນ 1311 ເຫຼືອນັ້ນກໍແມ່ນເອົາບ່ອນເກົ່າ ມີເລກບັນຊີຄືເກົ່າຫັ້ນ ເຫັນບໍ່? ສຳລັບຝ່າຍຊື້ ງ່າຍໂຕນີ້ວ່າຊັ້ນເນາະ ປ່ຽນຕັ້ງແຕ່ 137 ມາເປັນ 1311 ອັນອື່ນແມ່ນຄືເກົ່າວ່າຊັ້ນເນາະ ໂຕອື່ນແມ່ນຄືເກົ່າ. ບັດນີ້ຝ່າຍຊື້ ກໍລະນີຊື້ມາເພື່ອເປັນວັດຖຸເນາະ ເປັນວັດຖຸເພື່ອໄວ້ຊົມໃຊ້ເນາະ ເອີ້ນວ່າວັດຖຸປະກອບຮັບໃຊ້ການຜະລິດຫັ້ນແຫຼະ. ກະໂຕນີ້ກະເຊັ່ນດຽວກັນ ກະປ່ຽນຕັ້ງແຕ່ 131 ມາເປັນ 1312 ແມ່ນບໍ່ເນາະ? 1311 ມາເປັນ 1312 166 ຍັງຄືເກົ່າ 762 ຍັງຄືເກົ່າ 401 ຍັງຄືເກົ່າເນາະ ນະ. ອັນນັ້ນແມ່ນສຳລັບຊື້ມາໄວ້ເພື່ອຊົມໃຊ້ເນາະ ຊື້ເປັນວັດຖຸປະກອບວ່າຊັ້ນເນາະ. ອັນນີ້ແມ່ນສຳລັບຝ່າຍຊື້ ຍັງເປັນຝ່າຍຊື້ຢູ່ວ່າຊັ້ນເນາະ. ບັດນີ້ສົມມຸດວ່າຊື້ມາໃຊ້ເລີຍເດ້ ຝ່າຍຊື້ນີ້ນະ ກໍລະນີຊື້ບໍ່ຜ່ານສາງ ຊື້ມາໃຊ້ເລີຍເນາະ ຊື້ມາໃຊ້ເລີຍ. ເຊັ່ນຕົວຢ່າງວ່າ ຊື້ມາແລ້ວຂາຍເລີຍຊີ້ ສົມມຸດວ່ານະ ຊື້ມາຂາຍເລີຍນະ ຫຼືວ່າຊື້ມາຊົມໃຊ້ເລີຍຊີ້ນະ. ເຮົາມາເບິ່ງນຳກັນ ກະຊິຈົດໜີ້ບັນຊີ ເອົາໜີ້ບັນຊີ 606 ນີ້ແຫຼະມາແທນນະ ມາແທນ ແທນຫຍັງ? ແທນ 137 1311 1312 ນີ້ 166 ຍັງຄືເກົ່າ 762 ຍັງຄືເກົ່າ 401 ຍັງຄືເກົ່າ ວ່າຊັ້ນເນາະ. ເຫັນບໍ່? ອັນນັ້ນແມ່ນວິທີການບັນທຶກສຳລັບຝ່າຍຊື້. ມາເບິ່ງຝ່າຍຂາຍບັດນີ້ເນາະ. ຝ່າຍຂາຍ ຝ່າຍຂາຍນີ້ຍົກຂຶ້ນເປັນສອງກໍລະນີ. ກໍລະນີທີໜຶ່ງແມ່ນລົດຂົນສົ່ງຂອງວິສາຫະກິດເອງ ຊິໄລ່ແນວໃດ? ໄລ່ໃຫ້ແລ້ວເນາະ. ຕ້ອງໄດ້ແຍກ ບັນດາທ່ານຕ້ອງເຂົ້າໃຈວ່າຄ່າຂົນສົ່ງກໍຖືວ່າເປັນກິດຈະກຳໜຶ່ງ. ຄັນຊັ້ນ ລາຍຮັບຈາກຄ່າຂົນສົ່ງກໍຕ້ອງຖືກອາກອນມູນຄ່າເພີ່ມຕາມກົດໝາຍເດ້. ຢ່າລືມໄດ໋ໂຕນີ້ເນາະ. ອັນນີ້ເຂົາເອີ້ນວ່າຄິດໄລ່ໃຫ້ຖືກຕ້ອງຕາມກົດໝາຍ. ເຮົາແຍກອອກມາ ຈຳນວນເຮົາຈະໄດ້ຮັບທັງໝົດ ບໍ່ແມ່ນຄູນເລີຍເດ້ເນາະ. ເອົາ 10% ໄປຄູນໃຫ້ 66,000 ນີ້ບໍ່ໄດ້ ຕ້ອງຄູນປີ້ນກັບ ຢ່າລືມວ່າຊັ້ນເນາະ. ເພາະມູນຄ່າໄດ້ທັງໝົດມີແຕ່ 66,000 ເດ້ ກໍຕ້ອງຄູນປີ້ນກັບ. ຄັນຊັ້ນ ຄ່າຂົນສົ່ງ ລາຍຮັບຈາກຄ່າຂົນສົ່ງກໍມີແຕ່ 60,000 ອາກອນມູນຄ່າເພີ່ມກໍ 6,000 ລວມທັງໝົດເປັນ 66,000 ເອີ້ນວ່າຄ່າຂົນສົ່ງນະ. ມາເພີ່ມຕື່ມຢູ່ໃນນີ້ເນາະ. ອັນນີ້ກໍລະນີວິສາຫະກິດມີລົດຂົນສົ່ງ. ບັດນີ້ລົງບັນຊີນີ້ ບັນດາທ່ານບໍ່ທັນເຫັນວ່າຊັ້ນເນາະ ວ່າລົງແນວໃດສຳລັບການບັນທຶກບັນຊີເນາະ. ມາເບິ່ງການບັນທຶກບັນຊີເນາະ. ກະອັນນີ້ຂໍໂທດທີ່ວ່າບໍ່ໄດ້ແຈ້ງຢູ່ໃນເອກະສານຫັ້ນວ່າຕົ້ນທຶນຈ່າຍອອກແມ່ນ 400,000. ອັນນີ້ສົມມຸດຂຶ້ນວ່າຊັ້ນເນາະ. ຜູ້ໃດຊິໃສ່ 200,000 ກໍໄດ້ ໃສ່ 800,000 ກໍໄດ້ ແລ້ວແຕ່ເດີ. ບໍ່ເປັນຫຍັງວ່າຊັ້ນເນາະ. ແຕ່ວ່າແນ່ນອນແລ້ວ ການຂາຍອອກກໍຕ້ອງມີຕົ້ນທຶນຈ່າຍອອກ ຕົ້ນທຶນຈ່າຍອອກຊ່າງເນາະ. ແລ້ວມາເບິ່ງລາຄາຂາຍ ກະຂາຍສິນຄ້າກະແມ່ນ 1211 ລູກຄ້າຕິດໜີ້ຄ່າສິນຄ້າເນາະ. ມີສ່ວນຫຼຸດການເງິນ ສ່ວນຫຼຸດການຄ້າບໍ່ໄດ້ສະແດງເນາະ ຢູ່ໃນຫັ້ນ ສ່ວນຫຼຸດການເງິນ ແລ້ວກະລາຍຮັບຈາກການຂາຍສິນຄ້າເນາະ ລາຍຮັບຈາກຄ່າຂົນສົ່ງ ອາກອນມູນຄ່າເພີ່ມມີສອງອັນນີ້ບວກກັນເນາະ ມີອັນຢູ່ໃນນີ້ມີສອງອັນບວກກັນເນາະ ມີອາກອນມູນຄ່າເພີ່ມຂອງສິນຄ້າທີ່ເຮົາຂາຍ ແລະ ມີອາກອນມູນຄ່າເພີ່ມຂອງຄ່າຂົນສົ່ງບວກກັນເນາະ ບວກກັນເດີ ຢູ່ໃນຫັ້ນເດີ. ໄດ້ລົງໄດ້ຈັ່ງໃດວ່າ 80,480 ມາແຕ່ໃສເນາະ ໄປເບິ່ງຄືນວ່າຢູ່ໃນນັ້ນມັນມີອາກອນ ເຮົາເອົາເຂົ້າຕົວລວມອັນດຽວກັນວ່າຊັ້ນເນາະ ເອົາເຂົ້າມາອັນດຽວກັນ. ອັນນັ້ນແມ່ນສຳລັບກໍລະນີວິສາຫະກິດມີລົດຂົນສົ່ງເອງ ແຕ່ຕ້ອງໄດ້ຄິດໄລ່ອາກອນແຍກໄວ້. ສົມມຸດວ່າຈ້າງທາງນອກ ຊຶ່ງບໍ່ເປັນພາລະ ຊຶ່ງບໍ່ແມ່ນພາລະຂອງວິສາຫະກິດເນາະ ເປັນພາລະຂອງລູກຄ້າ ວິທີການບັນຊີໃຫ້ບັນທຶກຄືແນວນີ້ເນາະ. ອັນໜຶ່ງນີ້ກໍຈ່າຍເຄື່ອງອອກສາງກ່ອນຄືເກົ່າຫັ້ນແຫຼະເນາະ ຈ່າຍເຄື່ອງອອກສາງກ່ອນ. ອັນທີສອງ ຈັ່ງຄ່ອຍມາລົງບັນຊີລາຍຮັບຈາກການຂາຍສິນຄ້າເນາະ ລາຍຮັບຈາກການຂາຍສິນຄ້າ ລາຍຮັບຈາກການຂາຍສິນຄ້ານີ້ຍັງມີຄືເກົ່າ ຍັງຈຳນວນເງິນເທົ່າເກົ່າອີກວ່າຊັ້ນເນາະ. ເຫັນຕົວຢ່າງນີ້ 707 ນີ້ 760,000 ຄືເກົ່າເນາະ ເຫັນບໍ່ 760,000 ຄືເກົ່າ. ອາກອນມູນຄ່າເພີ່ມທີ່ເຮົາຕ້ອງຈ່າຍກໍແມ່ນແຕ່ສິນຄ້າ 74,480. ມັນມີຕ່າງແຕ່ວ່າຕື່ມ ເຮົາຊິໄດ້ຕື່ມນີ້ແມ່ນ ມາຕື່ມນີ້ແມ່ນຫຍັງ? ໜຶ່ງລະແມ່ນລູກຄ້າຕິດໜີ້ນີ້ແມ່ນຫຼາຍຢູ່ ແຕ່ວ່າໜີ້ທີ່ເຮົາເກັບມາຕ້ອງໄປຈ່າຍຜູ້ສະໜອງຄ່າຂົນສົ່ງ ກໍລະນີຈ້າງທາງນອກ ບໍ່ແມ່ນເຮົາຈ້າງເດີ ຂຽນໄວ້ຢູ່ຫັ້ນວ່າກໍລະນີຈ້າງທາງນອກຢູ່ ແຕ່ວ່າບໍ່ແມ່ນເຮົາຈ້າງເດ້ເນາະ ບໍ່ແມ່ນເຮົາຈ້າງວ່າຊະ. ໝາຍຄວາມວ່າລູກຄ້າພຸ້ນຈ້າງ ແຕ່ເອົາໄປພ້ອມຂອງເຮົາ ອອກຢູ່ໃບເກັບເງິນຂອງເຮົາເນາະ ອອກຢູ່ໃບເກັບເງິນຂອງເຮົາ. ສ່ວນວ່າອາກອນມູນຄ່າເພີ່ມທີ່ຕິດພັນກັບຕົວນີ້ນີ້ ກະແນ່ນອນແລ້ວ ກະຖືວ່າຜູ້ບໍລິການຂົນສົ່ງໄປຈ່າຍເອງ ຕົວນັ້ນວ່າເນາະ ຜູ້ບໍລິການຂົນສົ່ງໄປຈ່າຍເອງ ໃນບໍ່ຫັ້ນກໍລະນີ ອັນນ່າ ເວົ້າງ່າຍວ່າຈ້າງທາງນອກວ່າຊັ້ນເນາະ. ອັນນັ້ນແມ່ນກ່ຽວກັນກັບການຊື້ຂາຍສິນຄ້າ. ບັດນີ້ມາເບິ່ງຜະລິດຕະພັນເດ້ ກະອັນນ່າ ກໍລະນີຂາຍຜະລິດຕະພັນ ຂ້າພະເຈົ້າກໍວ່າຄ້າຍໆຄືກັນ ຄືກັນຫັ້ນແຫຼະ ຄິດໄລ່ກໍຄືກັນນີ້ ກໍລະນີມີລົດຂົນສົ່ງຂອງວິສາຫະກິດເອງ ແລ້ວກໍລົງບັນຊີກໍຄືກັນ ຕ່າງແຕ່ເລກບັນຊີ ຈາກ 607 ມາເປັນ 603 ຈາກ 137 ມາເປັນ 1365 ເທົ່ານັ້ນວ່າຊັ້ນເນາະ. ແລ້ວກໍໜີ້ຕ້ອງຮັບຈາກອັນ 1211 ມາເປັນ 1212 ແມ່ນບໍ່ເນາະ. ລາຍຮັບຈາກ 707 ມາເປັນ 701 ນີ້ກໍບໍ່ໄດ້ແຕກຕ່າງຫຍັງກັນເນາະບັນດາທ່ານ ມີແຕ່ວ່າເລກບັນຊີປ່ຽນເນາະ ແມ່ນບໍ່? ຄືກັນກັບໂຕທີ່ວ່າ ອັນຂາຍສິນຄ້າ ກໍລະນີລົດຂອງວິສາຫະກິດເອງຫັ້ນເນາະ ໃຫ້ບັນດາທ່ານທຽບໃສ່ກັນເບິ່ງ ມັນມີແນວໃດ ຄັນວ່າຢາກແລກປ່ຽນກໍສົ່ງມາຕື່ມວ່າຊັ້ນເນາະ. ບັດນີ້ກໍລະນີຈ້າງທາງນອກກໍຄືກັນກັບກໍລະນີທີ່ຂອງຂາຍສິນຄ້າຫັ້ນແຫຼະ ຄ່າຂົນສົ່ງກໍມີອັນລວມວ່າຊັ້ນເນາະ ລົງບັນຊີຄືກັນເນາະ. ການລົງບັນຊີຫັ້ນ ກໍຖືວ່າເຂົາເຈົ້າກໍໄປເກັບເອງຫັ້ນແຫຼະ ເວົ້າງ່າຍເນາະ ໄປຈ່າຍເອງກ່ຽວກັນກັບອາກອນຄ່າຂົນສົ່ງ 402 ຕົງນີ້ເນາະ ເຫັນບໍ່? ອັນນີ້ກໍຄືກັນ ບໍ່ໄດ້ແຕກຕ່າງຫຍັງກັນກັບການຂາຍສິນຄ້າ ປ່ຽນແຕ່ເລກບັນຊີເນາະ ຈາກ 607 ມາເປັນ 603 ຈາກ 137 ມາເປັນ 1365 ເນາະ ຈາກ 1211 ມາເປັນ 1212 662 ຍັງຄືເກົ່າ ຈາກ 707 ມາເປັນ 701 ນີ້ກໍມີແຕ່ເທົ່ານັ້ນເນາະ ອັນອື່ນມັນຍັງຄືເກົ່າ. ເຮົາມາຂໍອະນຸຍາດເຂົ້າຂໍ້ທີສອງເລີຍເນາະ ການຊຳລະສະສາງການຊື້ ແລະ ການຂາຍນັ້ນເນາະ 2.2.1 ການຊຳລະສະສາງດ້ວຍເງິນສົດ ແລະ ເງິນຝາກທະນາຄານ ເຮົາມາເບິ່ງນຳກັນເນາະ. ກໍຊິມີຝ່າຍຊື້ ແມ່ນບໍ່? ຝ່າຍຊື້ນີ້ກໍຄືວ່າຊື້ເວລາ ອັນທີໜຶ່ງນີ້ກໍຊື້ຕິດໜີ້ເນາະ ເວລາຊື້ ອັນທີສອງນີ້ແມ່ນການຊຳລະ ເວົ້າງ່າຍວ່າຊຳລະດ້ວຍເງິນຝາກທະນາຄານ ຫຼື ເງິນສົດກໍແລ້ວແຕ່ຊະເນາະ. ເວລາຊຳລະສະສາງ ຝ່າຍຊື້ນີ້ກໍ ຝ່າຍຂາຍ ບັດນີ້ມາລົງບັນຊີຂາຍ ຂັ້ນຕອນທີໜຶ່ງນີ້ ຂັ້ນຕອນທີສອງນີ້ ເຂົາເຈົ້າກໍເອົາເງິນມາຊຳລະ ຊິເປັນເງິນສົດ ຫຼື ເງິນຝາກ ກ ກໍແລ້ວແຕ່ເນາະ ຈົດຢູ່ໃນຕົວນີ້ເນາະ ຂັ້ນຕອນທີສອງນີ້. ອັນນີ້ເຂົາເອີ້ນວ່າການຊຳລະສະສາງດ້ວຍເງິນສົດ ຫຼື ເງິນຝາກ. ແລ້ວກໍພ້ອມດຽວກັນນັ້ນ ຝ່າຍຂາຍນີ້ແນ່ນອນແລ້ວກໍຕ້ອງຈ່າຍເຄື່ອງອອກສາງນຳ ເປັນຕົວທີສາມ ຫຼື ຕົວທີສາມນີ້ຈະເອົາເປັນຕົວທີໜຶ່ງກໍໄດ້ ບໍ່? ຈະເປັນຕົວທີໜຶ່ງກໍໄດ້ ຈ່າຍເຄື່ອງອອກສາງກ່ອນ ແລ້ວຄ່ອຍມາລົງບັນຊີຂາຍກໍໄດ້ ເພາະມັນເປັນຄົນລະຝ່າຍນະ. ເອກະສານຕົວທີໜຶ່ງນີ້ມັນໄດ້ຈາກ ເອີ້ນວ່າຈາກຝ່າຍຂາຍນະ ຈາກຝ່າຍຂາຍເອົາມາໃຫ້. ເອກະສານຕົວນີ້ບັດນີ້ເນາະ ເລກສາມຢູ່ຕອນນີ້ນະ ແມ່ນເຂົາເອີ້ນວ່າພາກສ່ວນຮັບຜິດຊອບສາມ ເປັນຜູ້ເອົາມາໃຫ້ ກໍຄົນລະອັນວ່າຊັ້ນເນາະ ບໍ່ແມ່ນຜູ້ດຽວເປັນຜູ້ເຮັດ ຄົນລະຄົນເປັນຜູ້ເຮັດວ່າຊັ້ນເນາະ. ມາເບິ່ງຂໍ້ທີ 2.2.2 ການຊຳລະສະສາງດ້ວຍເຊັກເນາະ ການຊຳລະສະສາງດ້ວຍເຊັກ. ມາເບິ່ງຝ່າຍຊື້ກັບຝ່າຍຂາຍຊິແຕກຕ່າງກັນ. ຝ່າຍຊື້ນີ້ເວລາໄດ້ຮັບ ໄປຊຳລະສະສາງດ້ວຍເຊັກນີ້ ມັນຈົດຫຼຸດຜ່ອນບັນຊີເງິນຝາກໂລດແຫຼະ 102 ໂລດ ແມ່ນບໍ່ເນາະ? ເວລາເຊັນເຊັກຈ່າຍຊຳລະໜີ້ນະ ແມ່ນຈົດຫຼຸດຜ່ອນເງິນຝາກເລີຍ ສາມາດຈົດໄດ້ວ່າຊັ້ນເນາະ. ເງິນຝາກອອກແລ້ວບໍ່ ໄດ້ຮັບໃບແຈ້ງໜີ້ແລ້ວບໍ່ ບໍ່ໄດ້ຮັບກໍຈົດໄດ້ ເພາະວ່າແນ່ນອນແຫຼະ ເຮົາເປັນຜູ້ຈ່າຍນະ ເຮົາມີເງິນ ເຮົາຈັ່ງຄ່ອຍຂຽນນະ ຢັ້ງຢືນ ຫຼືວ່າຂຽນເຊັກອອກ ບໍ່ວ່າຊິຕົວະຕົວເອງວ່າຊັ້ນເນາະ. ອັນຊັ້ນຈຶ່ງສາມາດຂຽນໄດ້. ມາເບິ່ງຝ່າຍຂາຍບັດນີ້ ຝ່າຍຂາຍນີ້ບໍ່ທັນໄດ້ ຝ່າຍຂາຍນີ້ ເວລາໄດ້ຮັບເຊັກນີ້ວ່າຊັ້ນເນາະ ຮັບເຊັກຈາກລູກຄ້ານີ້ ວ່າຊິຈົດເຂົ້າບັນຊີເງິນຝາກໂລດບໍ່ໄດ້ ເພາະວ່າເຊັກດັ່ງກ່າວນັ້ນເນາະ ເຮົາຍັງບໍ່ທັນໄດ້ໄປຂຶ້ນເງິນ ແລະ ເຊັກດັ່ງກ່າວນັ້ນກໍບໍ່ຮູ້ວ່າມີເງິນແທ້ຫຼືບໍ່ເທົ່ານັ້ນ ມັນບໍ່ແມ່ນເຮົາເປັນຜູ້ຄວບຄຸມ ແມ່ນບໍ່ເນາະ? ຫຼັງຈາກນັ້ນເຮົາຈຶ່ງຄ່ອຍເອົາເຂົ້າທະນາຄານເນາະ ເພື່ອຂໍຂຶ້ນເງິນ ແມ່ນບໍ່? ຈຶ່ງຈົດຈາກ 1133 ມາເປັນ 1134 ນະ ແມ່ນບໍ່? ເວລາເອົາເຂົ້າທະນາຄານເພື່ອຈະຂຶ້ນເງິນ ແລະ ຍັງຈົດເຂົ້າບັນຊີເງິນບໍ່ທັນໄດ້ອີກ ຕາບໃດບໍ່ທັນໄດ້ຮັບໃບແຈ້ງໜີ້ຈາກທະນາຄານ ເຫັນບໍ່? ອັນນີ້ສຳລັບຝ່າຍຜູ້ມີສິດຮັບເງິນຫັ້ນນະ ເວົ້າງ່າຍ ຄ່ອນຂ້າງກະຕ້ອງໄດ້ລະອຽດຄົບຊຸດສຳລັບການບັນຊີ. ສ່ວນຝ່າຍຊື້ບໍ່ມີບັນຫາແລ້ວ ໝາຍຄວາມວ່າຝ່າຍຊື້ນີ້ແມ່ນເຮົາ ແລ້ວເວົ້າງ່າຍ ຝ່າຍຂາຍກໍແມ່ນເຮົາກ່ອນ ສົມມຸດວ່ານະ. ອັນຊັ້ນວິທີການຈົດຈ່າຍຊິແຕກຕ່າງກັນ ເວລາໄດ້ເຊັນເຊັກກັບເວລາຮັບເຊັກ. ບັດນີ້ການຊຳລະສະສາງດ້ວຍໃບຢັ້ງຢືນການຄ້າເນາະ ໝາຍຄວາມວ່າສັນຍາຫັ້ນນະ. ອັນນີ້ສົມມຸດວ່າເວລາຊື້ເນາະ ເວລາເຊັນໜັງສືຮັບຮອງຈ່າຍໃຫ້ຜູ້ສະໜອງເນາະ ເຊັນຮັບຮອງຈ່າຍໃຫ້ຜູ້ສະໜອງຈາກ 40 ເນາະ ອາດຈະເປັນ 402 ຫຼື 401 ແລ້ວກໍມາເປັນ 403 ນີ້. ບັດນີ້ຝ່າຍຂາຍ ກໍເວລາຂາຍກໍລູກຄ້າຕິດໜີ້ ສົມມຸດວ່າເວລາລູກຄ້າເຊັນຮັບຮອງຈ່າຍໃຫ້ກໍ ແມ່ນບໍ່ ຈາກ 121 ມາເປັນ 122 ເດ້ນະ. ອັນນີ້ເຂົາເອີ້ນວ່າການຊຳລະສະສາງໂດຍໃບຢັ້ງຢືນການຄ້າ. ໃບຢັ້ງຢືນການຄ້າກໍແມ່ນມີກຳນົດຫັ້ນແຫຼະ ມີກຳນົດສັນຍາຄັກແນ່ ແລະ ພ້ອມດຽວກັນ ໃບຢັ້ງຢືນການຄ້າກໍຖືວ່າເປັນເຄື່ອງມືການເງິນອັນໜຶ່ງທີ່ສາມາດເອົາເຂົ້າສູ່ຂະບວນການຂອງຂະບວນການການຊຳລະສະສາງຢູ່ໃນສະຖາບັນການເງິນໄດ້. ຄັນຊັ້ນແລ້ວນະ ມັນກໍຊິແຕກຕ່າງກັບໜີ້ຕ້ອງຮັບປົກກະຕິນະ ຖ້າຫາກວ່າເປັນໃບຢັ້ງຢືນການຄ້າຕ້ອງຈ່າຍນະ. ຂ້າພະເຈົ້າຂໍອະນຸຍາດຄືແນວນັ້ນ ກະມີການຈ່າຍເຄື່ອງອອກສາງເຊັ່ນດຽວກັນສຳລັບຝ່າຍຂາຍ. ບັດນີ້ມາເບິ່ງຂໍ້ທີສາມ ການມອບສິດໃບຢັ້ງຢືນການຄ້າຕ້ອງຮັບໃຫ້ບຸກຄົນທີສາມ. ສົມມຸດວ່າໃບຢັ້ງຢືນການຄ້າທີ່ເຮົາໄດ້ມາມື້ກີ້ແຫຼະ ສຳລັບຝ່າຍຂາຍໄດ້ເນາະ ໃຫ້ບຸກຄົນທີສາມ. ຕົວຢ່າງ ມີສາມວິສາຫະກິດໄດ້ຊື້ຂາຍ ໄດ້ຊື້ ແລະ ຂາຍສິນຄ້າໃຫ້ກັນແລະກັນເນາະ. ວັນທີ 2 ນີ້ ເດືອນ 11 ກະ ກ ຂາຍສິນຄ້າໃຫ້ ຂ ມູນຄ່າ 200,000. ວັນທີ 5 ເດືອນ 11 ຂ ສາມາດຂາຍສິນຄ້າຕໍ່ໃຫ້ ຂ ມູນຄ່າ 200,000. ເອົາມູນຄ່າດຽວກັນຊະເນາະ ກໍມັນຊິສັບສົນໜ້ອຍໜຶ່ງ. ບັດນີ້ວັນທີ 10 ເດືອນ 11 ຂ ໄດ້ອອກໃບສັນຍາຈ່າຍເງິນໃຫ້ວິສາຫະກິດ ຂ ມູນຄ່າ 200,000 ກີບ. ວັນທີ 12 ຂ ໄດ້ໂອນໃບສັນຍາຈ່າຍເງິນດັ່ງກ່າວໃຫ້ວິສາຫະກິດ ກ ນີ້ບໍ່ ໂອນໃຫ້ກັນເຊິ່ງກັນແລະກັນນະ. ເນື່ອງຈາກວ່າ ຂ ເປັນໜີ້ ກ ຫັ້ນແຫຼະ ເວົ້າງ່າຍໆເນາະ. ເຮົາມາກວດແກ້ເບິ່ງນຳກັນ. ຄືຕົວທີໜຶ່ງ ວັນທີ 2 ເດືອນ 1 ນີ້ແຫຼະ ກໍຊິມີ ກ ກັບ ຂ ລົງບັນຊີນຳກັນນະ ກ ກັບ ຂ ລົງບັນຊີນຳກັນ. ກໍຂໍອະນຸຍາດອີກເທື່ອໜຶ່ງຫັ້ນລະ ກະຢູ່ໃນໂຈດສະພັດບໍ່ມີຕົ້ນທຶນຈ່າຍອອກ ຫຼື ຂ້າພະເຈົ້າເອົາມູນຄ່າເທົ່າກັນເລີຍຊະ ສົມມຸດວ່າຊະເນາະ ມູນຄ່າເທົ່າກັນເລີຍ. ກະກໍນີ້ກະຊິມີໜຶ່ງ ລົງບັນຊີຂາຍ ແລ້ວກະລົງບັນຊີຈ່າຍເຄື່ອງອອກສາງ ແມ່ນບໍ່ເນາະ? ລົງບັນຊີຂາຍ ແລ້ວກະລົງບັນຊີຈ່າຍເຄື່ອງອອກສາງ. ຂໍ້ນີ້ກະລົງບັນຊີຮັບເຄື່ອງເຂົ້າສາງເປັນຕິດໜີ້. ຂໍ້ບໍ່ທັນໄດ້ເຮັດຫຍັງສຳລັບມື້ວັນທີ 2 ເດືອນ 11. ບັດນີ້ມາວັນທີ 5 ຂໍຂາຍໃຫ້ ຂໍ ກະຂໍ້ນີ້ກະຈ່າຍເຄື່ອງອອກສາງ ແລ້ວກະລົງບັນຊີຂາຍ. ສົມມຸດວ່າມີອາກອນມູນຄ່າເພີ່ມວ່າຊັ້ນເນາະ ອັນນີ້ເຮົາເບິ່ງພາບລວມ. ຂໍນີ້ກະຮັບເຄື່ອງເຂົ້າສາງ ແລ້ວກະຕິດໜີ້ ແມ່ນບໍ່ເນາະ? ຂໍນີ້ຮັບເຄື່ອງເຂົ້າສາງ ແລ້ວກະຕິດໜີ້. ມາວັນທີ 10 ຂໍໄດ້ເຊັນສັນຍາຈ່າຍໃຫ້ ຂໍ ແມ່ນບໍ່ເນາະ? ຂໍນີ້ກໍຊິລົບລ້າງໜີ້ຕ້ອງສົ່ງປົກກະຕິ ກາຍມາເປັນໃບຍື່ນການຄ້າຕ້ອງຈ່າຍ. ຂໍນີ້ກໍຊິລົບລ້າງໜີ້ຕ້ອງຮັບປົກກະຕິ ກາຍມາເປັນໃບຍື່ນການຄ້າຕ້ອງຮັບ. ກໍຍັງບໍ່ກ່ຽວ. ມາຮອດວັນທີ 12 ຂໍໄດ້ໂອນໃບຍື່ນການຄ້າຕ້ອງຮັບໄປໃຫ້ ກ. ດັ່ງນັ້ນ ຂໍນີ້ຈຶ່ງລົບລ້າງໜີ້ຕ້ອງສົ່ງປົກກະຕິ ແລ້ວກໍລົບລ້າງໃບຍື່ນການຄ້າຕ້ອງຮັບ ເທື່ອບໍ່ໄດ້ຮັບຫັ້ນແຫຼະ ເວົ້າງ່າຍໆ. ຂໍນີ້ກໍໄດ້ປ່ຽນມາເປັນຈາກໜີ້ຕ້ອງຮັບປົກກະຕິ ມາເປັນໃບຍື່ນການຄ້າຕ້ອງຮັບນະ ເປັນຊັບສິນເພີ່ມຂຶ້ນຢູ່ພີ້ບາດນີ້ເນາະ ແມ່ນບໍ່? ກໍຖືວ່າກໍສິ້ນສຸດຄືແນວນີ້. ຂໍ້ນີ້ກໍມີໃບຍື່ນການຄ້າຕ້ອງຈ່າຍ ຈ່າຍໃຜກໍຊິແມ່ນຈ່າຍໃຫ້ ກ ພຸ້ນແຫຼະບາດນີ້ ແມ່ນບໍ່? ອັນນີ້ແມ່ນຂັ້ນຕອນຂະບວນການ ເຂົາເອີ້ນວ່າການມອບສິດໃບຍື່ນການຄ້າຕ້ອງຮັບໃຫ້ບຸກຄົນທີສາມເນາະ ໃຫ້ບຸກຄົນທີສາມ. ບັດນີ້ຂໍ້ທີສີ່ເນາະ ການສະສາງບັນດາໃບຍື່ນການຄ້າ. ຖືວ່າຂໍ້ ກ ການມອບໃບຍື່ນການຄ້າເຂົ້າທະນາຄານ ເພື່ອຂໍຊຳລະສະສາງເນາະ ເມື່ອເຖິງກຳນົດເວລາ. ອັນນີ້ເມື່ອເຖິງກຳນົດເວລາ ຄຳໂຈດນີ້ບັນດາທ່ານກໍຊິມີຢູ່ແລ້ວເນາະ ຂ້າພະເຈົ້າກໍຊິບໍ່ຢາກເວົ້າຄືນຫຼາຍເນາະ ເພື່ອໃຫ້ເນື້ອທີ່ຂອງຄລິບມັນສັ້ນວ່າຊັ້ນເນາະ ກໍຊິຂໍອະນຸຍາດໄປຫາຄຳຕອບເລີຍເນາະ. ວັນທີ 12 ເດືອນ 2 ນີ້ກໍແມ່ນວິສາຫະກິດ ກ ໄດ້ຂາຍສິນຄ້າເນາະ ຂາຍສິນຄ້າໃຫ້ ຂ ແມ່ນບໍ່ເນາະ? ມີຕົ້ນທຶນ ຕົ້ນທຶນນີ້ກໍຂໍອະນຸຍາດບໍ່ໄດ້ຈົດອີກແລ້ວ ຢູ່ໃນກະດານບໍ່ໄດ້ລະບຸ ມີແຕ່ວ່າໃສ່ເລີຍ 800,000 ກັບ 800,000 ກັນເລີຍ ບໍ່ເປັນຫຍັງດອກ. ອັນນີ້ເອົາຮູບພາບຊື່ວ່າຊັ້ນເນາະ ເອົາພາບ ເອົາຂະບວນການລວມວ່າ ຂັ້ນຕອນມັນເປັນຄືແນວໃດ ແມ່ນບໍ່ເນາະ? ຂາຍສິນຄ້າ ກ ນີ້ກໍຊິແມ່ນຊື້ເຂົ້າຫັ້ນແຫຼະ ບໍ່ໄດ້ເປັນລາຍຈ່າຍ. ບັດນີ້ວັນທີ 16 ເນາະ ສັນຍາ ເວົ້າງ່າຍວ່າສັນຍາກໍຊິຊຳລະສະສາງແຫຼະ ອັນວັນທີ 16 ນີ້ມີເຊັນໜັງສືກັນນະ. ກ ນີ້ກໍຊິປ່ຽນຈາກໜີ້ຕ້ອງຮັບປົກກະຕິມາເປັນໃບຍື່ນການຄ້າຕ້ອງຮັບ. ຂ ນີ້ກໍຊິລົບລ້າງໜີ້ຕ້ອງສົ່ງປົກກະຕິ ກາຍມາເປັນໃບຍື່ນການຄ້າຕ້ອງຈ່າຍ. ໃນນັ້ນເນາະ ກໍບອກວ່າວັນທີ 12 ເດືອນ 3 ຈະຊຳລະ. ມາຮອດວັນທີ 12 ເດືອນ 3 ກ ນີ້ເອົາ ໝາຍຄວາມວ່າ ກ ນີ້ມອບໃບຍື່ນການຄ້ານີ້ເຂົ້າທະນາຄານເນາະ ເພື່ອຂໍແລກເງິນຫັ້ນແຫຼະເນາະ ເພື່ອຂໍແລກເງິນເນາະ. ຊັ້ນຈຶ່ງໄດ້ລົບລ້າງໜີ້ຕ້ອງຮັບ ໃບຍື່ນການຄ້າຕ້ອງຮັບມາເປັນ ເອີ້ນວ່າໃບຍື່ນການຄ້າພວມຮຽກເກັບຫັ້ນແຫຼະ ເວົ້າງ່າຍໆເນາະ. ມາຮອດວັນທີເນາະ 13 ໄດ້ຮັບໃບແຈ້ງໜີ້ ວິສາຫະກິດ ກ ໄດ້ຮັບໃບແຈ້ງໜີ້ ແລ້ວກະວິສາຫະກິດ ຂ ໄດ້ຮັບໃບແຈ້ງໜີ້ ກໍຊິຂະບວນການຄືລົງຢ່າງນີ້ ກໍລົບລ້າງເນາະ ເຊັກມອບຂາຍທະນາຄານໃນອັນນັ້ນ ເມື່ອຮອດກຳນົດຫັ້ນວ່າຊັ້ນເນາະ ເຊັກພວມຮຽກເກັບເມື່ອຮອດກຳນົດຫັ້ນ ແລ້ວກະເປັນເງິນຝາກທະນາຄານເປັນເງິນກີບ ແລ້ວກະມີຄ່າໃຊ້ຈ່າຍບໍລິການ ສ່ວນໝໍນີ້ກໍແມ່ນຖືວ່າຖືກລົບລ້າງວ່າຊັ້ນເນາະ. ອັນນີ້ແມ່ນຂັ້ນຕອນ ຄືເຂົາເອີ້ນວ່າການສະສາງບັນດາໃບຍື່ນການຄ້າເນາະ ໃບຍື່ນການຄ້າ. ບັດນີ້ຂໍ້ຕໍ່ໄປເນາະ ຂໍ້ ຂ ນີ້ ການມອບໃບຍື່ນການຄ້າໃຫ້ທະນາຄານໃນອັດຕາຫຼຸດຜ່ອນ ໝາຍຄວາມວ່າບໍ່ທັນເຖິງກຳນົດຫັ້ນແຫຼະ ເວົ້າງ່າຍ ຢາກໄດ້ເງິນກ່ອນວ່າຊັ້ນເນາະ ແມ່ນບໍ່? ຢາກໄດ້ເງິນກ່ອນ ຄືຕົວຢ່າງ ວັນທີ 12 ກໍມີການຊື້ຂາຍ ທີ 14 ມີການເຊັນຮັບຮອງ ບອກວ່າວັນທີ 14 ເດືອນ 4 16 ເດືອນ 4 ຈະຊຳລະ ແຕ່ວ່າວິສາຫະກິດ ກ ນີ້ກໍຕ້ອງການເງິນໄວຫັ້ນແຫຼະ ວັນທີ 16 ກໍ ນຳໃບຢັ້ງຢືນການຄ້າເຂົ້າທະນາຄານເພື່ອຂາຍຫຼຸດຜ່ອນ. ແນ່ນອນແລ້ວ ທະນາຄານກໍຄິດໄລ່ດອກເບ້ຍນຳ ແລະ ຫັກຄ່າທຳນຽມນຳ ວ່າຊັ້ນເນາະ. ວັນທີ 19 ໄດ້ຮັບໃບແຈ້ງໜີ້ ທີ 19 ເດືອນ 3. ເຮົາເບິ່ງຄຳຕອບນຳກັນເນາະ. ເຮົາຕ້ອງໄດ້ຄິດໄລ່ກ່ອນໂຕນີ້ ຄິດໄລ່ການຊື້ຂາຍຫັ້ນແຫຼະ ເພາະວ່າມັນມີອາກອນມູນຄ່າເພີ່ມແນວນັ້ນແນວນີ້ເດ້ ກໍຕ້ອງໄດ້ຄິດໄລ່ໜ້ອຍໜຶ່ງວ່າຊັ້ນເນາະ. ແຕ່ວ່າກໍໃຫ້ບັນດາທ່ານເບິ່ງຫັ້ນແຫຼະ ວິທີການຄິດໄລ່ກໍຄິດໄລ່ຄືກັນກັບຂໍ້ທີ່ຜ່ານໆມາຫັ້ນວ່າຊັ້ນເນາະ ລາຍລະອຽດ. ແລະ ພ້ອມດຽວກັນນັ້ນກໍຄິດໄລ່ດອກເບ້ຍໄວ້ພ້ອມ ຢ່າລືມຄິດໄລ່ດອກເບ້ຍພ້ອມໄດ໋. ດອກເບ້ຍນີ້ກໍຄືເພິ່ນຂຽນຫັ້ນແຫຼະວ່າ 16 ເປີເຊັນຕໍ່ປີນະ 16 ເປີເຊັນຕໍ່ປີ ກໍພໍດີ 1 ເດືອນ ກໍເລີຍມາຫານໃຫ້ 12 ເດືອນ ກໍອອກຕໍ່ເດືອນ ເປັນດອກເບ້ຍຕໍ່ເດືອນ. ຄັນວ່າໄລຍະເວລາກ່ອນຈະມີສິດຮັບເງິນຫັ້ນນະ 15 ວັນ ກໍຕ້ອງແມ່ນ 15 ວັນ ໄລ່ 15 ວັນອອກເທົ່າໃດ? 16 ເປີເຊັນນີ້ແມ່ນຕໍ່ປີ ປີໜຶ່ງອອກເທົ່າໃດ? ແລ້ວຈັ່ງຄ່ອຍມາໄລ່ວ່າມື້ໜຶ່ງມັນຊິອອກເທົ່າໃດ ແລະ ກຳນົດຄາດໝາຍແມ່ນຈັກວັນ. ຄັນ 2 ເດືອນກໍເປັນ 2 ເດືອນ 2 ເດືອນເຄິ່ງກໍເປັນ 2 ເດືອນເຄິ່ງຫັ້ນແຫຼະ ເອົາຕາມຕົວຈິງຫັ້ນແຫຼະ ເວົ້າງ່າຍໆເນາະ. ສຳລັບການຄິດໄລ່ດອກເບ້ຍ ຄ່າທຳນຽມໃຫ້ເພິ່ນໃຫ້ຕາຍຕົວມາແລ້ວ ເຊິ່ງຈຶ່ງມາລົບອອກເນາະ ເອົາມູນຄ່າ 2,091,000 ນີ້ແຫຼະ ມາລົບດອກເບ້ຍ ລົບຄ່າທຳນຽມ ເຫຼືອຈັ່ງຄ່ອຍໂອນເຂົ້າຕົວຈິງ ເຫັນບໍ່? ອັນນີ້ຂັ້ນຕອນບັນຊີນີ້ ໂຕນີ້ ຂັ້ນຕອນບັນຊີ ໜຶ່ງແມ່ນລົງບັນຊີຂາຍຫັ້ນແຫຼະ ເວົ້າງ່າຍໆເນາະ ລົງບັນຊີຂາຍສິນຄ້າ ຕົ້ນທຶນຈ່າຍອອກສາມກ່ອນວ່າຊັ້ນເນາະ ມີຕົ້ນທຶນຈ່າຍອອກສາມກ່ອນ ແລ້ວກະຈັ່ງຄ່ອຍລົງບັນຊີຂາຍ. ຫຼັງຈາກນັ້ນກະເຊັນສັນຍາຮັບຮອງເນາະ ວ່າລູກຄ້າເຊັນສັນຍາຮັບຮອງ. ອັນນີ້ລົງແຕ່ຝ່າຍດຽວເນາະ ບໍ່ໄດ້ເອົາມາສອງຝ່າຍເດີ. ຝ່າຍຊື້ເຮົາບໍ່ກ່ຽວ ບັດນີ້ຕັດຕອນອອກແດ່ ແລ້ວກະເອົາມອບເຂົ້າທະນາຄານເນາະ ຕາມອັດຕາຫຼຸດຜ່ອນ 1132 1131 ແມ່ນເຂົາເອີ້ນວ່າໃບຍື່ນການຄ້າ ມອບເຂົ້າທະນາຄານເມື່ອເຖິງກຳນົດ 1132 ແມ່ນບໍ່ທັນຮອດກຳນົດວ່າຊັ້ນເນາະ. ແລ້ວກະວັນທີ 19 ເຮົາໄດ້ຮັບເອກະສານຢັ້ງຢືນ ກໍຖືວ່າເປັນການສິ້ນສຸດຄືແນວນັ້ນເນາະ ສຳລັບບົດຮຽນກ່ຽວກັບການຊື້ ການຂາຍ ແລະ ການຊຳລະສະສາງ. ແນ່ນອນແລ້ວ ໂຕນີ້ກໍຊິເປັນພື້ນຖານເນາະ ໜຶ່ງ ໃຫ້ເຮົາຮູ້ຈັກກ່ຽວວ່າເວລາຊື້ ເວລາຂາຍ ລົງບັນຊີແນວໃດ, ຝ່າຍຊື້ລົງແນວໃດ, ຝ່າຍຂາຍລົງແນວໃດ, ເວລາມີການຊຳລະສະສາງເດ້ ຝ່າຍມີສິດຮັບເງິນລົງແນວໃດ, ຝ່າຍຈະຕ້ອງຈ່າຍເງິນລົງບັນຊີແນວໃດ ເຫັນບໍ່? ຫຼືວ່າກ່ຽວກັນກັບເຊັນສັນຍາຈ່າຍເງິນເດ້ ຜູ້ມີສິດຮັບເງິນລົງບັນຊີແນວໃດ, ຜູ້ທີ່ຕ້ອງຈ່າຍເງິນ ຜູ້ເປັນລູກໜີ້ຕ້ອງໄດ້ລົງບັນຊີແນວໃດ. ອັນນັ້ນແມ່ນຄ່າວໆເນາະ. ແນ່ນອນແຫຼະ ລາຍລະອຽດອາຈານຈະມີບົດຝຶກຫັດ ບົດທົດສອບໄປຕື່ມອີກຕາມຫຼັງເນາະ. ສ່ວນລາຍລະອຽດກ່ຽວກັນກັບຄຳຕອບທີ່ວ່າເປັນທີ່ອາຈານໄດ້ເຮັດໃສ່ PDF ຫຼືວ່າເອກະສານ ອາຈານຈະສົ່ງໃຫ້ຕາມຫຼັງ. ແຕ່ແນວໃດກໍຕາມ ໃຫ້ບັນດາທ່ານຫັ້ນອ່ານ ແລະ ຟັງ ແລະ ຕິດຕາມມັນກ່ອນຫັ້ນແຫຼະ ເວົ້າງ່າຍເນາະ ເພື່ອໃຫ້ເຂົ້າໃຈກ່ຽວກັນກັບວິທີການບັນຊີ. ອັນຊັ້ນມາຮອດນີ້ ຂ້າພະເຈົ້າກໍຫວັງວ່າບັນດາທ່ານເນາະ ທີ່ຕິດຕາມໃນການບົດຮຽນເນາະ ຫຼືວ່າຕິດຕາມກ່ຽວກັນກັບການບັນຊີວິສາຫະກິດລະບົບປັບປຸງໃໝ່ນີ້ ຫວັງວ່າບັນດາທ່ານຈະເຂົ້າໃຈຫຼາຍສົມຄວນ, ແຕ່ວ່າມີຫຍັງບໍ່ທັນເຂົ້າໃຈກໍແມ່ນສະເໜີຖາມຕື່ມໄດ້ເນາະ. ມາຮອດນີ້ຂ້າພະເຈົ້າກໍຂໍອະນຸຍາດຍຸຕິໄວ້ເທົ່ານີ້ກ່ອນເນາະ, ມີຫຍັງກໍພົວພັນກັນຕື່ມເນາະ. ຂໍຂອບໃຈ.